ສະບາຍດີລູກພີ່. ກ່ອນອື່ນຕ້ອງຂໍໂທດຂໍອະໄພເນາະ ທີ່ເຮົາບໍ່ໄດ້ລົງວິດີໂອຕໍ່ເນື່ອງເນາະ ແລ້ວກໍຊ່ວງນີ້ຈະບໍ່ຄ່ອຍທັນນະ ເພາະວ່ານ້ອງແບ້ເຂົາມັກອອກໄປນອກຫັ້ນນະ ອອກຈາກຮົ້ວ. ຊ່ວງນີ້ຢູ່ໃນກໍ ຊ່ວງນີ້ອາຫານກໍຄ່ອນຂ້າງແຫ້ງແລ້ງຫັ້ນນະ ກໍເລີຍອອກໄປນອກ ໄປກິນຢູ່ນອກ ແລ້ວກໍຖືກຄົນດ່າເນາະ ຄົນດ່າມັນກໍຖືກເຮົາຫັ້ນແຫຼະ ມັນກໍຖືກຂອງເຂົາເນາະ. ຄລິບວິດີໂອນີ້ເຮົາກໍຈະມາຕອບຄົນຄົນໜຶ່ງເນາະ ທີ່ເຂົາຄອຍເປັນຫ່ວງເຮົານະ ເປັນຫ່ວງວ່າເຮົາບໍ່ເຮັດວຽກ ຢູ່ລ້າໆຈັ່ງຊີ້ ແຕ່ລະມື້ບໍ່ເຮັດຫຍັງ ເປັນຫ່ວງເຮົາຢ້ານບໍ່ມີເງິນເນາະ. ກໍຢາກຕອບເຂົາຈັ່ງຊີ້ເນາະ. ກ່ອນອື່ນກໍຢາກຂອບໃຈເນາະ ຂອບໃຈທີ່ຄອຍເປັນຫ່ວງເນາະ ແຕ່ວ່າຢາກເວົ້າຈັ່ງຊີ້ເນາະ ເຈົ້າບໍ່ຕ້ອງມາເສົ້າ ບໍ່ຕ້ອງມາເປັນຫ່ວງເລື່ອງຂ້ອຍເນາະ. ບັນຫາຂອງເຈົ້າກໍໜ້າຈະຍັງມີອີກຫຼາຍເນາະ ເພາະວ່າຊີວິດມັນຕ້ອງດຳເນີນຕໍ່ເນາະ. ແລະເຈົ້າກໍບໍ່ຕ້ອງສົງສານເນາະ ບໍ່ຕ້ອງສົງສານ ແລ້ວກໍບໍ່ຕ້ອງເສົ້າໃຈກັບເລື່ອງຂ້ອຍເນາະ. ເຈົ້າກຽມແກ້ໄຂເລື່ອງຂອງເຈົ້າໃນຊີວິດປະຈຳວັນຂອງເຈົ້າໃຫ້ດີເນາະ. ທຸກຄົນມັນຕ້ອງຜ່ານແຫຼະ ເລື່ອງທີ່ມັນເປັນບັນຫາໃນຊີວິດເນາະ ບັນຫາຂອງໃຜຂອງມັນເນາະ. ສະນັ້ນບໍ່ຕ້ອງເສົ້າເລີຍເນາະ ບໍ່ຕ້ອງຄິດອີກ ໃຫ້ເຈົ້າຢູ່ໃຫ້ສະບາຍ ຄອຍແກ້ບັນຫາຂອງເຈົ້າໄປເນາະ. ຊຶ່ງຖ້າເປັນໄປໄດ້ເນາະ ກໍຢາກໃຫ້ຄລິບນີ້ໄປຮອດເຈົ້າຂອງຜູ້ທີ່ເຂົາຄອຍເປັນຫ່ວງເຮົາເນາະ ແລະຂ້ອຍກໍຈະດີໃຈໃດທີ່ເຈົ້າສາມາດແກ້ໄຂບັນຫາຂອງເຈົ້າໄດ້ເນາະ. ນັ້ນເປັນສິ່ງທີ່ຂ້ອຍຫວັງໃຫ້ເຈົ້າ ແລ້ວກໍທຸກຄົນທີ່ເຂົ້າມາຊົມວິດີໂອນີ້ເນາະ. ບັນຫາໂລກແຕກຕ່າງໆເນາະ ມັນຄືການທີ່ເຮົາມີຊີວິດຢູ່ເນາະ. ຊີວິດຈະບໍ່ມີບັນຫາ ກໍຕໍ່ເມື່ອເຮົາຕຸຍໄປເທົ່ານັ້ນເນາະ. ຄລິບນີ້ຂໍຈົບພຽງເທົ່ານີ້ເນາະ. ຂໍຂອບໃຈທີ່ເຂົ້າມາຮັບຊົມເນາະ.